ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ອອກໄປຊອກຢູ່ຫາກິນກັນອີກແລ້ວເນາະ. ຫຼັງຈາກທີ່ເຮົາບໍ່ໄດ້ໄປຮົ້ວໄປສວນເນາະ ໄປເບິ່ງນານີ້ໄດ້ຫຼາຍມື້ເຕີບ, ແຕ່ວ່າມື້ນີ້ກໍຄືນຸ່ນຊິພາພີ່ນ້ອງເນາະ ເຂົ້າໄປຊອກຢູ່ຫາກິນຢູ່ນາຂອງເຮົາ, ແຕ່ວ່າເຮົາກໍຊິເຂົ້າໄປເບິ່ງງົວພ້ອມ ເພາະວ່າຝົນຕົກມາສາມສີ່ມື້ນີ້ກໍຄືອອກເຮືອນບໍ່ໄດ້ເລີຍ, ຕົກແບບບໍ່ຢຸດບໍ່ເຊົາ. ແຕ່ວ່າມື້ນີ້ກໍຄືຍັງມີແບບຟອຍໆລົງມາໜ້ອຍໜຶ່ງ, ແຕ່ວ່າກໍຄືວ່າທ້ອງຟ້າມັນຫຍັງກໍແຈ້ງຢູ່ເນາະ. ນຸ່ນກໍເລີຍເປ້ຖົງອອກມາແຕ່ເຮືອນ, ມື້ນີ້ກໍຄືແບບຖົງບັກໃຫຍ່ໆເນາະ, ແລ້ວກໍເຮົາກໍກຽມເບັດກຽມຫຍັງມາພ້ອມນີ້. ເອົາເບັດເອົາຫຍັງມາພ້ອມ ເພາະວ່າເຮົາຊິມາແຊ່ເບັດເນາະ ຢູ່ແຖວນ້ຳເໝືອງ ຢູ່ແຄມນາຫັ້ນ ເບິ່ງວ່າຊິມີປາບໍ່ເນາະ. ເພາະວ່າກະປີກາຍນີ້ຈື່ໄດ້ວ່າເຮົາມາແຊ່ສອງສາມເທື່ອ ກະມີປູມີປາຢູ່ເນາະພີ່ນ້ອງ. ດຽວບັນຍາກາດຊິເປັນແນວໃດໃນການເດີນທາງຂອງເຮົາເນາະ, ນຸ່ນກະຊິພາພີ່ນ້ອງໄປເບິ່ງບັນຍາກາດງາມໆໃນມື້ນີ້ເລີຍເນາະພີ່ນ້ອງ, ໄປກັນເລີຍ. ສະພາບເຈົ້າຂອງກໍຈະປະມານນີ້ເລີຍ, ໄປນາກໍຄືເປ້ຖົງສອງໜ່ວຍເນາະ. ກໍຄືເຮົາເດີນທາງຕັ້ງແຕ່ບ້ານເນາະ, ດຽວນີ້ໃກ້ໆຊິຮອດນາກັນແລ້ວເນາະພີ່ນ້ອງ. ນີ້ມັນກໍເດີນທາງມາເລື້ອຍໆເນາະ, ມາຄົນດຽວແບບງຽບເຫງົາ ໝອງໆ. ໂອ້ໂຫ ໃສ່ເຊືອກແບບຫຍັງ ຜູ້ໃດມາເຕະເນາະ. ນີ້ໄດ້ຍິນສຽງນ້ຳນັນໆຢູ່, ຝົນຕົກມັນ ນ້ຳກໍໜ້າຈະໃຫຍ່ຂຶ້ນມາໜ້ອຍໜຶ່ງເນາະ, ຕົກສາມມື້. ບັນຍາກາດດີດີ ອາກາດສົດຊື່ນພີ່ນ້ອງ. ມານີ້ມີແມງມັນຕອມຄວາຍຫັ້ນຫຼາຍໆເນາະ, ແມງໄມ້ ສື່ໃຫ້ເຮົາເຫັນວ່າຄວາມອຸດົມສົມບູນທີ່ແບບວ່າມັນຍັງຊຸ່ມເຢັນດີຫັ້ນນະ. ນີ້ ຫ້ວຍນ້ຳກະປະມານນີ້ເລີຍ. ນ້ຳໃຫຍ່ໄດ໋ ມື້ວານນີ້ນີ້ ມີນ້ຳແຖວນີ້. ມື້ນີ້ຄືວ່ານ້ຳບໍ່ຂຸ່ນເນາະ, ມື້ວານນີ້ນ້ຳຂຸ່ນໆ ຢູ່ແຖວບ້ານໄດ໋ນ້ຳຂຸ່ນນະ, ແຕ່ວ່າບໍ່ຮູ້ທາງນີ້ເນາະ. ຕາມນ້ຳເດີ. ໂອ້ໂຫ ນ້ຳແຮງຢູ່ເດີ. ມື້ນັ້ນລຸງເຮັດປາຢູ່ຫັ້ນ ມັນມີແລ້ວນະ. ຍ່າງອອກມາວ່າຊິມາແຊ່ເບັດຢູ່ນີ້ ແລ້ວເຫັນມີປາຄໍ່ໂຕບັກໃຫຍ່ອອກມາຢູ່ບ່ອນຫັ້ນ ໃຫ້ມາແຊ່ເບັດ. ນ້ຳໃຫຍ່ຈັ່ງຊີ້ມັນໜີແລ້ວຫວາ. ບ່ອນນີ້ແຫຼະ ນຸ່ນເຫັນນັ້ນມື້ນັ້ນ. ນ້ຳໃຫຍ່ປານນີ້ໜ້າຈະໜີແລ້ວແຫຼະ. ເຫັນປາຢູ່. ນ້ຳໃຫຍ່ເນາະ. ນີ້ເນາະພີ່ນ້ອງ ເຂົ້າມາຮອດນາ ກໍຄືແຖວນີ້ນະ ມັນຈະມີນ້ຳນີ້ ເປັນນ້ຳຫ້ວຍນ້ອຍເນາະ. ນຸ່ນວ່າຊິມາພາພີ່ນ້ອງມາແຊ່ເບັດຢູ່ແຖວນີ້ແຫຼະ ແຕ່ວ່ານຸ່ນຈະພາພີ່ນ້ອງຂຶ້ນເມືອເບິ່ງງົວກ່ອນເນາະ. ເປັນງົວທ້ອງແກ່ໆ ມື້ນັ້ນຈົນແບບໜິງຕິງບໍ່ໄດ້ຫັ້ນນະເນາະ. ໂອ້ໂຫ ເຂົ້ານາຄືບໍ່ມາສາມສີ່ມື້ ຄືແບບປ່ຽນໄປ. ໂອ້ ອອກຮວງມາແລ້ວເນາະ ເຂົ້າງາມ ສູງສ່ຳນຸ່ນ. ກ່ຽວເຂົ້າຈັ່ງໃດສ່ຳກັນເລີຍເນາະ. ເຂົ້ານາບັກງາມ ປີນີ້ຮູ້ສຶກວ່າເຂົ້ານາເຮົາງາມກວ່າປີກ່ອນໆເນາະ. ຮູ້ສຶກວ່າມັນງາມຍ້ອນເຈົ້າຂອງມີລົດໄຖ ເພາະວ່າແຕ່ລະປີກໍຄືບໍ່ມີລົດໄຖ ໃຫ້ຄົນອື່ນມາໄຖ ເຂົາເຈົ້າບໍ່ໄຖດີຫັ້ນນະ ໄຖລະອຽດເນາະ. ແຕ່ວ່າເຮົາໄຖເອງຊີ້ ເຮົາຄ່ອຍໄຖ ໄຖລະອຽດ ໄຖງາມເນາະ ເຂົ້າກໍເລີຍງາມ. ໂອ້ຍ ອາກາດດີຄັກພີ່ນ້ອງເອີຍ. ເຂົ້າມັນສູງ ເຂົ້າເລີ່ມອອກຮວງກັນລະ. ໂອ້ຍ ກ່ຽວເຂົ້າແນວໃດສູງແທ້ສູງວ່າເຂົ້ານີ້. ບັນຍາກາດດີສຸດໆເລີຍ. ເຂົ້າເລີ່ມອອກຮວງເນາະ ທົ່ວທົ່ງນາ ຄືງາມສຸດໆ. ເຫັນງົວແຖວເທິງແລ້ວ ຊິບໍ່ໄດ້ຍ່າງໄກແລ້ວ. ຕອນນີ້ມາຮອດຖຽງນາເປັນທີ່ຮຽບຮ້ອຍເນາະ. ປ້າ ບັນຍາກາດດີຄັກເລີຍ ຟ້າລົມຢອຍໆຢູ່ພີ່ນ້ອງ. ນີ້ບັນຍາກາດຢູ່ນາເຮົາເນາະ. ເອີຍ ສະອອນເຂົ້ານາເດ້ເນາະ ກຳລັງອອກຮວງເລີຍ ກຳລັງເຫຼືອງໆເລີຍພີ່ນ້ອງເນາະ. ອີກບໍ່ຈັກເດືອນເຮົາກໍຊິໄດ້ເກັບກ່ຽວແລ້ວເນາະ. ບັນຍາກາດດີໆ ມາພີ້ນະ ບໍ່ຢາກກັບບ້ານເລີຍ ຟ້າລົມຢອຍໆເນາະ ອາກາດເຢັນ ອາກາດສົດເນາະ ເຫັນແຕ່ຕົ້ນໄມ້ໃບຫຍ້າເນາະ ທຳມະຊາດດີສຸດໆ. ຊ່ວງນີ້ຄົນໄປທ່ຽວພູຢາຄານີ້ຫຼາຍໆນີ້ ຢູ່ສຸດນານຸ່ນເຫັນພູສອງໜ່ວຍ ອັນນັ້ນນະເນາະ ເຂົາເຈົ້າໄປຕະຫຼອດເນາະ ນັກແຂກນັກທ່ອງທ່ຽວເນາະ ມາຫຼາຍ ມາທ່ຽວຈຸດນີ້. ໝາກເດືອຍກະອີກບໍ່ຈັກອາທິດນີ້ກະຈະໄດ້ເກັບກ່ຽວແລ້ວໃດເນາະ ໝາກເດືອຍອີ່ແມ່ນີ້ ຈັກຊິໄດ້ເທົ່າໃດເນາະ. ມາຮອດນາທັງທີເນາະ ກໍຈະພາພີ່ນ້ອງມາເລາະເບິ່ງງົວໜ້ອຍໜຶ່ງເນາະ. ນີ້ ມາຮອດກໍມາສູ່ເລີຍ ມື້ນີ້ລືມເອົາເກືອມາ ພີ່ນ້ອງເອີຍ. ຟ້າວມາຫຍັງຮູ້ ລືມຮອດເອົາເກືອມາ. ໂຕໃດກໍພີບັກງາມ. ໂລະແຖວນັ້ນເນາະ ມານັບເບິ່ງງົວກ່ອນ. ຍ່າງຂຶ້ນມາເລາະເບິ່ງງົວເນາະ. ນີ້ງົວນ້ອຍ ປ້າ ໂຕນີ້ຈະເກີດແລ້ວພີ່ນ້ອງ ໂຕບັກໃຫຍ່ ບໍ່ສ້າງໜິງສ້າງຕິງເລີຍ. ນີ້ນົມມັນແບບສວດອອກມາ ໃກ້ໆຈະເກີດແລ້ວໂຕນີ້ນະ. ໂຕໃຫຍ່ແທ້ໃຫຍ່ວ່າ. ຄືບໍ່ສ້າງຍ່າງລະ. ມື້ນັ້ນເຫັນອັນອີ່ຫຍັງຮູ້ ນຸ່ນກໍມານັ່ງເຝົ້າໜ້ອຍໜຶ່ງເນາະ. ໂຕໃຫຍ່ແທ້ວ່ານີ້ນະ ມັນຈະເກີດແລ້ວ ໃກ້ໆແລ້ວ. ເດັກໆມາອ້ອມ ຖ້າກິນເກືອ. ໂອ້ຍ ເສຍດາຍ ບໍ່ໄດ້ເອົາເກືອມາ ລືມ. ວ່າໂຕມື້ກີ້ຈະເກີດເນາະ ເບິ່ງສະພາບໂຕນີ້ຄືບໍ່ໜິງບໍ່ຕິງເລີຍ. ໜ້າຈະໃກ້ໆຈະຄອດແລ້ວເນາະ. ເບິ່ງອັນທາງກົ້ນແມ່ນຫຍັງ ໂປ້ ເບັງຢ່າງນີ້ເລີຍ. ໃກ້ໆຈະຄອດແລ້ວໂຕນີ້ນະ ໂຕແບບໂຕໃຫຍ່ເລີຍເນາະ. ປີນີ້ເກີດໂຕໜຶ່ງແລ້ວ ມີຫ້າແມ່ເນາະ ທັງໝົດ. ໄກ່ນັ້ນກໍແມ່ນເດັກໆ ໂຕນ້ອຍໆຈັ່ງຊີ້ໃດ໋ ເຮົາລ້ຽງປະໄວ້ເນາະ. ແລ້ວກໍໂຕຜູ້ໂຕຫຍັງຈັ່ງນີ້ ເບິ່ງ. ນີ້ເນາະພີ່ນ້ອງ ຫຼັງຈາກທີ່ແບບວ່າເຮົາຂຶ້ນເມືອເບິ່ງງົວເບິ່ງຫຍັງແລ້ວ ແລ້ວກໍເຮົາກໍຈະມາຂຸດໄສ້ເດືອນເນາະ ມາເບິ່ງວ່າຊິມີບໍ່ເນາະ. ມາຂຸດໄສ້ເດືອນກ່ອນ ເຮົາຈະໄປແຊ່ເບັດກັນ ທີ່ແຖວແຄມນານີ້ເນາະ. ບໍ່ແນ່ໃຈວ່າຊິໄດ້ປາບໍ່ເນາະ ເພາະວ່າຝົນຕົກຫຼາຍມື້ຈັ່ງຊີ້ ນ້ຳໃສເນາະ ນ້ຳໃສ. ບາງບ່ອນມັນແມ່ນຢູ່ນ້ຳຫ້ວຍຂຸ່ນ ແຕ່ວ່ານ້ຳນານີ້ໃສດີຄັກ. ບໍ່ມີຮອດໄສ້ເດືອນຕິ ອັນນີ້. ເຫັນແລ້ວ. ໂອ້ ໂຕນ້ອຍ. ນີ້ໄສ້ເດືອນຂອງເຮົາ ຕົວເລັກມາກ. ເອີ ຈັບບໍ່ໄດ້. ໂອ້ຍ ໂຕນ້ອຍ. ໄສ້ເດືອນຢູ່ນານີ້ມີຫຼາຍຢູ່ເດ ແມ່ນແຕ່ໂຕນ້ອຍພີ່ນ້ອງເນາະ. ດຽວຂໍອະນຸຍາດຂຸດໄສ້ເດືອນກ່ອນ. ນີ້ນະທຸກຄົນ ຄືເຮົາຂຸດແຖວນີ້ນະ ຈົນມຸ່ນໝົດເລີຍ ມຸ່ນໝົດເລີຍ. ຕອນນີ້ຄືນຸ່ນສຽບໄສ້ເດືອນແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ດຽວຕອນນີ້ຄືເຮົາຈະໄປໃສ່ເນາະ ເມື່ອກີ້ຂຸດໃສ່ນີ້ ຮຽບຮ້ອຍແລ້ວຈ້າ. ດຽວເຮົາຈະໄປເບິ່ງແຖວເໝາະໆເນາະ ເຮົາຈະເອົາອັນເບັດເຮົານີ້ວາງລົງໄປເນາະ ເພື່ອຈະໄດ້ປາວັນນີ້. ໄປດູກັນເນາະທຸກຄົນ ເບັດນີ້ຈະໝານບໍ່? 12 ຫຼາງເນາະ ເບັດນີ້ ຈາກເບັດປະມານ 20 ຫຼາງນີ້ແຫຼະ ໄປໃສ່ເທື່ອໃດກໍເສຍເທື່ອລະຫຼາງສອງຫຼາງ ເຮັດໄປມາຍັງແຕ່ສ່ຳນີ້ເນາະ. ຮົາຊິໄປໃສ່ຢູ່ແຖວແຄມນ້ຳຫ້ວຍຢູ່ນານີ້ເນາະ, ລົດໄປເບິ່ງຄວາຍຢູ່ລຸ່ມພ້ອມ. ນີ້ນະພີ່ນ້ອງ ຄວາຍເຮົາຢູ່ແຖວນັ້ນເນາະ ປອດໄພດີ ຖືວ່າເຮົາຊິລອງລົງໄປໃສ່ເບັດຢູ່ລຸ່ມນີ້ແຫຼະເນາະ. ນີ້ມັນຈະເປັນຫ້ວຍແບບຫ້ວຍນ້ອຍໆເນາະ ຢູ່ແຄມນາ ແລ້ວກໍມັນໜ້າຈະມີປາຄໍ່ຫຼາຍນີ້ຫວາ. ລອງມາໃສ່ ມັນເປັນຫຍຸງຈັ່ງຊີ້ນະ ນີ້ນະ. ໂອ້ຍ ໂອ້ຍ ມັນຕົວອະໄລອະ ບໍ່ແມ່ນງູຫວາ? ເຮົາກໍຊິລອງມາໃສ່ບ່ອນນີ້ແຫຼະ ຈະລອງມາປັກຢູ່ບ່ອນນ້ຳລົງນີ້ເນາະ. ເຮົາມາໂລະປັກເບັດເນາະ ເມື່ອຍຄວາຍມານຳ ເອົາເບັດປັກເທື່ອລະອັນໄປເນາະ. ເມື່ອໃດເຫຍື່ອຫຼາຍ ເຮົາຈະປັກບ່ອນອັນໃຫຍ່ໆ ບ່ອນເລິກໆ. ຮຽບຮ້ອຍ ຈາກນັ້ນມາໄຈ້ອີກ. ໂອ້ຍ ມັນຊິເກາະບັກດີໆ ລົງມາລະວ່າມັນຕິດກັນຈັ່ງຊີ້ຫວາ. ໃສ່ໄປແລ້ວສາມຫຼາງເນາະ ແລ້ວກໍເຮົາກໍຊິເລາະໃສ່ຕາມເທິງພຸ້ນເລື້ອຍໆ. ແປງອັນນີ້ກ່ອນ. ນີ້ພີ່ນ້ອງ ເຮົາລຽງເບັດເປັນທີ່ຮຽບຮ້ອຍເນາະ. ມື້ກີ້ໃສ່ມັນຄືວ່າຫຍຸ້ງຍາກເນາະ ກໍເລີຍລຽງ. ດຽວເຮົາມາເບິ່ງບ່ອນອັນເຮົາໃສ່ມື້ກີ້ ຄືວ່າມີອີ່ຫຍັງເຮົາດຶງໆໆຢູ່ເນາະ. ລອງເບິ່ງເບິ່ງ ບໍ່ວ່າຖືກລະບໍ່ເນາະ. ມາເບິ່ງກັນ ຍາມເບິ່ງກັນ. ໂອ້ໂຫ ປາຫຼາຍເດ້. ຖືກບໍ່ເນາະ? ອຸ້ຍ ອຸ້ຍ ເອົ້າ ບໍ່ແມ່ນຫວາ ຖືກແລ້ວຫວານີ້. ເອົ້າ ຖືກແລ້ວ ເອົ້າ ເອົ້າ ຕົກ ເອົ້າ ຕົກແລ້ວພີ່ນ້ອງເດ້. ໂອ້ຍ ມັນກິນເຫຍື່ອໝົດນີ້ເດ້. ກິນເຫຍື່ອໝົດ ກິນເຫຍື່ອໝົດ. ປາສະຫຼາດພຸ້ນ. ມາໃສ່ບ່ອນໃໝ່ເນາະ ດີກວ່າໄປນັ່ງຖ້າບ່ອນຫັ້ນ. ປັກປະໄວ້ແບບນີ້ແຫຼະ ຕາມຮ່ອງນ້ຳເນາະ. ຮ່ອງນ້ຳອັນນີ້ມັນມີປາຄໍ່ຫຼາຍເດ້ແຕ່ກ່ອນ ແຕ່ວ່າບໍ່ຮູ້ດຽວນີ້ເນາະ. ເຮົາກໍໃສ່ໄປເລື້ອຍໆເດ້. ອັນນີ້ກໍຕຶບໆ ຈັ່ງຊີ້ກໍໃສ່ລົງໂລດ. ນີ້ ນີ້ແບບຊີ້ນະ ມີໄດ໋ປານະ. ເຫັນມັນຢູ່. ຕຶບເນາະ. ບ່ອນໃດນ້ຳນິ່ງໆ ເຮົາເອົາມາໃສ່ລອງ. ໂຕໃດທີ່ແບບປາກັດເມື່ອກີ້ເນາະ ແບບເອົາເຫຍື່ອອອກ ເຮົາກໍຊິເອົາເຫຍື່ອໃໝ່ໃສ່ເນາະ. ເລາະເບິ່ງຕາມນ້ຳນີ້ແຫຼະ ນີ້ ເໝາະມາກ ມັນຈະມີປາຄໍ່ມາກແຖວນີ້. ໂອ້ໂຫ ເຫັນແລ້ວປາ. ສາຍມັນບໍ່ຍາວນີ້. ຫຼັງສຸດທ້າຍແລ້ວ ເຮົາຈະມາໃສ່ບ່ອນນີ້ນະ. ໂອ້ໂຫ ໜ້າຈະມີມາກ. ອັນນີ້ເຮົາຈະມາໃສ່ເຫຍື່ອອີກເນາະ ຍັງເຫຼືອສາມຫຼັງນີ້ ບໍ່ມີເຫຍື່ອແລ້ວ ເຮົາຕໍ່ເມື່ອກີ້. ນີ້ເນາະພີ່ນ້ອງ ເຮົາໃສ່ເບັດຂອງເຮົາກໍຄືຕັ້ງແຕ່ປະມານ ເຮົາຍັງບໍ່ກິນເຂົ້າ ໜ້າຈະປະມານ 10 ໂມງເຄິ່ງເນາະ ຕອນນີ້ຈະຮອດ 3 ໂມງແລ້ວ ເຮົາເຖິງເວລາຊິມາຢາມແລ້ວພີ່ນ້ອງເນາະ. ບໍ່ຮູ້ວ່າຊິໝານບໍ່ໝານ ຍ່າງລົງມາ ຄືຍ່າງລົງມາເທິງພຸ້ນເນາະ ແລ້ວກະພາຍມາຈຸ່ມນ້ຳນີ້ຂຸ່ນໆ ພີ່ນ້ອງເດ້. ບໍ່ຮູ້ວ່າຊິຖືກບໍ່ນໍ. ເອົ້າ ເບັດຫາຍບາດນີ້. ເອົ້າ ປາເອົາໄປແລ້ວຕິເນາະ. ເອີຍ ອຸ້ຍ ພຸ້ນ ຢູ່ເທິງພຸ້ນ ລືມບ່ອນປັກແລ້ວໜຶ່ງ. ໂອ້ ເລິກ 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 ເລິກ. ໂອ້ໂຫ ບໍ່ຖືກຫຍັງ ກິນໝົດ ບໍ່ຖືກຫຍັງ. ໂອ້ໂຫ ເລິກເດ້ ສະພາບບ່ອນແນວນີ້ແຫຼະ ມີປາອັນດຸກເນາະ ປາຄໍ່. ໄປຢາມຫຼັງທີສອງກັນ. ໂອ້ ຫຼັງນີ້ຄືວ່າຖືກວ່າ. ໂອ້ ເຫຍື່ອໝົດ ປາສະຫຼາດເນາະ ເຫຍື່ອໝົດ. ນີ້ ຫຼັງທີສາມ ເບິ່ງດູ. ອ້າວ ໂອ້ ບໍ່ໄດ້ເຕະຢ່າງນີ້ ມາຢາມກັນຕໍ່ເລີຍເນາະ. ໂອ້ໂຫ ເດ້ ຄວາມເໝາະທີ່ມີປາດຸກປາຄໍ່. ເອ ເອ ບໍ່ຖືກຫຍັງເອ ເດ້ ເຫຍື່ອຍັງຢູ່ນີ້ ອັນນີ້. ເຮົາຍ່າງມາກັນຕໍ່ ແຖວຫ້ວຍເລິກນີ້ເນາະ. ໂອ້ຍ ວາງເບັດປະໄວ້ ໝານບໍ່ນໍ? ໂອ້ຍ ມີຫອຍ. ໂອ້ຍ ອັນນີ້ຖືກຫອຍ ບໍ່ແມ່ນແນວ ພີ່ນ້ອງເອີຍ ຖືກຫອຍ. ນີ້ ຫອຍມາກິນ. ງາຫຼັງທີສອງເບິ່ງ. ໂອ້ ອັນນີ້ກໍປາກິນເຫຍື່ອໝົດ. ໂອ້ຍ ໂອ້ຍ ເບັດມາໂລະເກາະກັນນີ້. ຫຼັງສຸດທ້າຍ. ໂອ້ ຄໍ ປາຄໍ່ໂຕໜຶ່ງ ເບິ່ງມັນພັນສາຍນີ້. ໄດ້ໂຕດຽວພີ່ນ້ອງ. ໂອ້ໂຫ ໃສ່ທັງໝົດ 12 ຫຼາງ ຖືກປາໂຕດຽວ. ໂອ້ ຊິອີ່ມບໍ່ນໍ? ຕອນນີ້ເຮົາອອກໄດ້ແລ້ວ ເຮົາຈະປ່ອຍມັນ ເພາະວ່າມີແຕ່ໂຕດຽວ ຄັນຫຼາຍໂຕເຮົາກໍຈະເອົາໄປເຮັດກິນເນາະ ແຕ່ວ່າໂຕດຽວນີ້ເນາະ ປ່ອຍມັນໄປ. ໂອ້ຍ ໂອ້ຍ ມັນໄປແລ້ວ. ນີ້ ມັນປ່ອຍມັນໄປລະ ພຸ້ນ ໄປຊະ. ສຳລັບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມາຮົ້ວມາສວນປົກກະຕິຂອງເຮົາເນາະ. ມື້ນີ້ກໍມາໃສ່ເບັດມາຫາປາ ແຕ່ບໍ່ໄດ້ປາເນາະມື້ນີ້. ໂອ້ຍເນາະ ເປັນມື້ທີ່ແບບວ່າບໍ່ໝານເນາະ ຖ້າວ່າໝານກໍໜ້າຈະໄດ້ແນວຢູ່ແນວກິນເມືອຕ້ອນພໍ່ແມ່ເນາະຢູ່ບ້ານ ແຕ່ວ່າມື້ນີ້ບໍ່ໄດ້ ບໍ່ເປັນຫຍັງເນາະ ມື້ໜ້າເອົາໃໝ່ພີ່ນ້ອງ. ຖືວ່າຄລິບວິດີໂອນີ້ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ ຈະກັບບ້ານແລ້ວ.